ອງບໍ່ມັກຜູ້ຊາຍແບບໃດນ້ອງລະ? ໃຊ້ອາລົມ ໃຫ້ກຽດຜູ້ຍິງ ແຕ່ວ່າບໍ່ໃຫ້ກຽດຜູ້ຍິງນະ ບໍ່ມັກ. ຕ້ອງໃຫ້ກຽດເຮົານຳ. ໃຫ້ກຽດເຮົາເນາະ. ໂດຍ. ແລ້ວກໍແບບອາລົມບໍ່ວູ່ວາມ. ໂດຍ. ກິນເຫຼົ້າກິນເບຍສູບຢາໄດ້ບໍ່ຊະ? ທຸກຄົນເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ກະຢາກ ກ່ອນອື່ນທັງສະເໝີນີ້ກະຊິຂໍອະນຸຍາດໃຫ້ທາງນ້ອງເພິ່ນແນະນຳໂຕນ້ອງລະເນາະ. ໂດຍ ແນະນຳ ໂຕ ແນະນຳໂຕນ້ອງລະ. ຊື່ແກ້ວຕາ. ຊື່ນ້ອງແກ້ວຕາ. ອາຍຸຈັກປີ? 19 ປີ. ນີ້ໄດ້ມາຫຼາຍເດືອນແລ້ວ ແຕ່ດົນແລ້ວເນາະ. ແມ່ນ. ນ້ອງເພິ່ນ ນ້ອງໄປໃສ ຄືບໍ່ຄ່ອຍເຫັນໜ້າເຫັນຕາຊ່ວງນີ້? ໄປເຮັດວຽກ. ອໍ ໄປເຮັດວຽກຫຍັງລະ? ເຮັດວຽກຕັດຫຍິບຢູ່ສະຫວັນບໍ? ໄປຫຼາຍເດືອນແລ້ວ 2-3 ເດືອນ. ຈັ່ງວ່າງາມຂຶ້ນ ເປັນຜູ້ສາວສະຫວັນຕັດຫຍິບກໍແມ່ນເນາະ. ໄດ້ 2.7 ລ້ານ. ໂອ້ 2.7 ລ້ານ. ໂອ້ ໂອເຄເນາະ. ແຕ່ລະມື້ນີ້ໄລ່ສະເລ່ຍຄື 30 ເລີຍບໍ? ໂດຍ. ແລ້ວມາບວກລົບຄູນຫານຊິເຫຼືອຢູ່ເທົ່າໃດນີ້? ກໍເຫຼືອບໍ່ຫຼາຍ ເນາະ ກໍເຫຼືອບໍ່ຫຼາຍເນາະ ແຕ່ວ່າກໍຍັງດີ ແບບວ່າເຮົາມີງານເຮັດ ຖືວ່າພໍໄດ້ມີເງິນເດືອນນຳເຂົາເຈົ້າເນາະ ເນາະ. ໂດຍ. ກໍຄືທາງນ້ອງຫຼ້ານີ້ ຕອນນີ້ຢາກຖາມເນາະ ສະຖານະຫົວໃຈ ມີເຈົ້າຂອງແລ້ວບໍ່? ຍັງ. ຍັງບໍ່ມີເຈົ້າຂອງ. ໂດຍ. ຍັງໂສດ. ໂດຍ. ໂອ້ ນ້ອງເພິ່ນກໍຍັງໂສດ ຍັງບໍ່ມີເຈົ້າຂອງ ຍັງໂສດ 100%. ທີ່ຜ່ານມາຫຼັງຈາກເປີດໃຈ ບໍ່ມີຜູ້ບ່າວເຂົ້າມາຈີບບໍ່ຊະນ້ອງຫຼ້າ? ມີ ແລ້ວກໍຫາຍໄປຄືເກົ່າ. ໂອ້ ມັນເປັນນຳຫຍັງເນາະ? ແບບນ້ອງບໍ່ມີເວລາແດ່ນະວະ. ໂອ້ ບໍ່ມີເວລາລົມກັບເພິ່ນແດ່. ແມ່ນ. ໂອ້ ໂດຍ ກະຄືທາງນ້ອງສະດວກຄຸຍຕອນໃດຊະນ້ອງຫຼ້າ? ແບບວ່າ ວ່າງຕອນໃດ? ປະມານຕອນ 12 ໂມງ ແລ້ວກະຕອນເລີກງານກະບາງເທື່ອມີໂອກະ ແລ້ວໂອກະ 7 ໂມງຫັ້ນນະ. ໂອ້ ປະມານ 8 ໂມງຫັ້ນນະ. ໂອ້ ປະມານ 8 9 ໂມງເນາະ. ໂດຍ. ໂອ້ ກໍຖືວ່າຫາເວລາຄຸຍນີ້ກໍຍາກໆຢູ່ເນາະຫຼ້າເນາະ. ໂດຍ. ແຕ່ວ່າເພິ່ນຢຸດໃຫ້ຢູ່ບໍ່? ມັນ ເພິ່ນພັກໃຫ້ຢູ່ບໍ່? ອາທິດ. ອໍ ທຸກໆອາທິດ. ແມ່ນ. ເພິ່ນຢຸດໃຫ້ ພັກໃຫ້. ໂດຍ. ທາງນ້ອງເອງກະ ມື້ນີ້ຄືບໍ່ໄດ້ເຫັນໄປ? ມື້ນີ້ນະ ເຂົາຊົດເຊີຍວັນແມ່ຍິງ. ໂອ້ ຊົດເຊີຍ ກະເລີຍບໍ່ໄດ້ໄປ. ໂດຍ. ແຕ່ວ່າມື້ອື່ນຄືເລີ່ມຕົ້ນໃໝ່ເນາະຫຼ້າເນາະ. ໂດຍ. ແຕ່ວ່ານ້ອງຫຼ້າຊິເຮັດງານຢູ່ໃນນີ້ຫາດົນບໍ່ນີ້? ກະຊິດົນແດ່. ໂອ້ ກໍຖືວ່າພໍເຮັດເນາະ. ໂດຍ. ໂອ້ ກໍຖືວ່າພໍເຮັດຢູ່ ນ້ອງເພິ່ນຈັ່ງວ່າດົນ ຈັ່ງຊິແບບວ່າ ຄືຊິບໍ່ໄດ້ອອກນະ ແມ່ນບໍ່ລະ? ກະໃຫ້ໄດ້ເງິນຕາມເປົ້າຫັ້ນແຫຼະ ເນາະ ວ່າຊິເກັບເງິນໄປຊື້ໂທລະສັບ. ໂອ້ ຄວາມໝາຍນີ້ຄືມີຈຸດປະສົງວ່າຊິໄປຊື້ໂທລະສັບ. ໂອ້ ໂທລະສັບ ໂທລະສັບຫຍັງນ້ອງຫຼ້າ? ລຸ້ນຫຍັງ? ຢາກໄດ້ລຸ້ນຫຍັງ? ໄອໂຟນ 13. ໄອໂຟນ 13. ເອົາ 15 ໂລດບໍ່ໄດ້ບໍ່ນ້ອງຫຼ້າ? ເອີ 15 ກໍໄດ້. ຄັນເງິນເຖິງເນາະ. ໂດຍ. ຄັນເງິນເຖິງເນາະ. ໂອ້ ມີລາຄາສ່ຳໃດນ້ອງຫຼ້າ? ຫຼາຍສ່ຳໃດ? 8 ລ້ານບໍ? ປະມານນີ້ແຫຼະ. ໄອໂຟນ 13 ຫັ້ນໃດ? ແມ່ນ. ໂອ້ ກໍຖືວ່າໜັກໜ່ວງເລີຍເນາະ ກໍຫຼາຍເດ້ລາຄານີ້ເນາະ. ຖ້າທາງນ້ອງຫຼ້ານີ້ກໍຄືຢາກໄດ້ໂທລະສັບເພື່ອມາໃຊ້ ໂທລະສັບເຄື່ອງຂອງນ້ອງເອງເດ້ຊະ ນ້ອງ ໂທລະສັບທີ່ນ້ອງໃຊ້ເດ້ຊະ ເປັນ ແບັດເສື່ອມ. ແບັດເສື່ອມ. ແມ່ນ. ໂອ້ ແບັດເສື່ອມເນາະ. ຫຼິ້ນກໍຄືຊິບໍ່ສະດວກ ກໍເລີຍຕັດສິນໃຈຢາກໄປເກັບເງິນຊື້ໂທລະສັບ. ເກັບໄດ້ຈັກລ້ານແລ້ວ ເອົາຕອນນີ້? ບໍ່ໄດ້ເກັບເລີຍຕອນນີ້ ເລີ່ມຕົ້ນໃໝ່ກ່ອນ. ເລີ່ມຕົ້ນໃໝ່ກ່ອນ. ຢ່າບອກວ່າເດືອນໜ້າເລີ່ມຕົ້ນໃໝ່ອີກ. ເລີ່ມຕົ້ນໃໝ່ 3 ເດືອນ ກໍແພງເລີຍເນາະ. ກ ກໍຄືທາງຫຼ້າເພິ່ນຕັ້ງເປົ້າເພື່ອຊິຊື້ໂທລະສັບເນາະ. ກໍຄືທາງເຮົາກໍຍ້ອນວ່າເຂົ້າມາເລື່ອງສະຖານະຫົວໃຈຂອງເພິ່ນ ກໍຄືຍັງໂສດ 100% ຄືເກົ່າ. ແມ່ນ. ອາຍຸຂອງຄູບານ້ອງລະ ເອົາຫຼາຍສ່ຳໃດບັດນີ້? ບໍ່ຈຳກັດຄືເກົ່າ. ໂອ້ ບໍ່ຈຳກັດ ຊິອາຍຸສ່ຳໃດກໍລົມໄດ້ ຄຸຍໄດ້ເນາະ. ໂດຍ. ໂອ້ ໂດຍ ຫຼັງຈາກທີ່ວ່າທາງນ້ອງເປີດໃຈ ມີຜູ້ບ່າວເຂົ້າມາຫາຢູ່ບໍ່? ກໍມີຢູ່. ແຕ່ຍັງບໍ່ມີຄົນພິເສດໃນໃຈ. ແມ່ນ. ມັນເປັນຈັ່ງໃດນ້ອງລະ? ບໍ່ຮູ້ແຫຼະ. ຫຼືວ່ານິໄສບໍ່ເຂົ້າກັນບໍ່? ອາດຈະແມ່ນ. ຄົນທີ່ເຂົ້າມາຫານ້ອງ ເພິ່ນມີອາຍຸຫຼາຍສ່ຳໃດຊະ? 50 40 ແລ້ວກໍ 30. ໂອ້ ອາຍຸນີ້ກໍຖືວ່າຕົງເກນທີ່ວ່າທາງນ້ອງເພິ່ນເວົ້າຢູ່ເນາະ ເພາະວ່າທາງເພິ່ນບໍ່ຈຳກັດເດ້ເນາະ. ໂດຍ. ແຕ່ກໍຍັງບໍ່ມີຄົນພິເສດໃນໃຈເລີຍ. ໂດຍ. ໜຸ່ມທາງໃດນ້ອງທີ່ນ້ອງຄຸຍນະ? ຝັ່ງໄທ. ມີແຕ່ຝັ່ງໄທເບິດບໍ່? ໂດຍ. ໜຸ່ມເມືອງນອກບໍ່ມີບໍ່ນ້ອງລະ? ບໍ່ມີ. ໂອ້ ຢ້ານວ່າເພິ່ນທັກມາ ນ້ອງບໍ່ຕອບເພິ່ນ ເພິ່ນກໍເລີຍບໍ່ທັກມາຫາເລີຍ ບໍ່ມີບໍ່? ບໍ່ມີ. ບໍ່ມີເນາະ. ໂດຍ. ນ້ອງຕອບທຸກຄົນແມ່ນບໍ່? ແມ່ນ. ແຕ່ວ່າຄືຊ່ວງນີ້ນະ ນ້ອງຄຸຍກັບໃຜແດ່ຈ້ະຊ່ວງນີ້? ຊ່ວງນີ້ນະ ມີບໍ່? ກໍບໍ່ມີຄືເກົ່າ. ບໍ່ມີຄືເກົ່າ ຄືແບບເພິ່ນບໍ່ຖືກໃຈນ້ອງບໍ່ນ້ອງລະ ຫຼືແນວໃດ? ອາດຈະແມ່ນແຫຼະ ເພິ່ນອາດຊິບໍ່ຖືກໃຈ. ຄືແບບແຕ່ລະຄົນທີ່ທັກເຂົ້າມານີ້ ມີຢູ່ບໍ່ຄົນທີ່ແບບວ່າຖືກໃຈນ້ອງ ຮູ້ສຶກແບບ ຮູ້ສຶກມັກຮັກເພິ່ນແບບນີ້ນະ? ກໍມີຢູ່. ມີຢູ່ບໍ່? ແມ່ນ. ແລ້ວປັດຈຸບັນນີ້ເພິ່ນຫາຍໄປໃສຊະ? ເພິ່ນຫາຍແລ້ວ ເພິ່ນບໍ່ຕອບ. ເພິ່ນບໍ່ຕອບແຊັດນ້ອງ. ແມ່ນ. ໂອ້ ຮູ້ສາເຫດບໍ່? ບໍ່ຮູ້. ເພິ່ນງຽບຫາຍໄປເລີຍ. ໂອ້ ໂດຍ ເປັນແນວໃດມື້ນີ້ ຄືວ່າສີໜ້າຄືວ່າບໍ່ສົດໃສ ມີຄວາມໃນໃຈອີ່ຫຍັງບໍ່? ບໍ່ສະບາຍ. ໂອ້ ບໍ່ສະບາຍ ເປັນຫວັດເປັນໄອນີ້? ໂດຍ. ໂດຍ. ບໍ່ສະບາຍໃຈ ຫຼືບໍ່ມີຄົນຂອງໃຈບໍ່? ກໍເລີຍ ຕ້ອງເອົາຄົນຂອງໃຈມາດູແລໃຈເລີຍເນາະ. ແຕ່ຄືທາງນ້ອງນີ້ພ້ອມເປີດໃຈຄຸຍຄັກແນ່ບໍ່ນ້ອງລະ? ໂດຍ. ຄືເອື້ອຍຈະຖາມແບບນີ້ເນາະ ນ້ອງກໍເປີດໃຈມາຫຼາຍລອບເນາະ ຄືລອບນີ້ນະ ນ້ອງກະວ່າຊິພ້ອມເປີດໃຈມີຊູ້ມີແຟນ ມີສາມີບໍ່? ມີແຟນ. ມີແຟນກ່ອນ. ໂດຍ. ຄືປັດຈຸບັນນີ້ນ້ອງອາຍຸ 19 ປີເນາະ ຄິດວ່າຈັກປີຈັ່ງຊິສະຫຼະໂສດນີ້? 25. 25 ໂອ້ ອີກຕັ້ງ 6 ປີ. ປ້າ ຄືດົນແທ້ນ້ອງລະ. ເພິ່ນຊິຖ້າໄຫວບໍ່ ສົມມຸດວ່າຄຸຍກັບໜຸ່ມອາຍຸ 50 ແບບນີ້? ໄຫວຢູ່ດອກ. ອ່ະ ຖ້າວ່າມັກຮັກກໍຕ້ອງຖ້າໄດ້ເນາະ. ໂດຍ. ນ້ອງຊິບໍ່ປ່ຽນໃຈບໍ່ຈ໊ະ? ກໍຊິປ່ຽນຢູ່. ປ່ຽນຢູ່ເນາະ. ໂດຍ. ລົດລົງມາຈັກ 23. ໂດຍ ກໍຖືວ່າເປັນຊ່ວງເບິ່ງໃຈກັນບໍ່? ໂດຍ. ນ້ອງຊິເອົາໄດ້ແທ້ບໍ່ນ້ອງລະ ອາຍຸ 50-60 ແບບນີ້? ກໍຊິໄດ້ ຖ້າໄດ້ມັກແລ້ວ. ຖ້າວ່າມັກເນາະ. ໂດຍ. ຖ້າບໍ່ມັກກໍວ່າກັນໄປອີກຢ່າງເນາະ. ໂດຍ ແລ້ວນ້ອງຊິຄຸຍເວລາໃດຊະ ເວລາວ່າງນີ້? ໂດຍ ເວລາວ່າງ. ຕອນໃດ? ຕອນທ່ຽງ? ຕອນທ່ຽງ ແລ້ວກະຕອນເລີກງານ. ນ້ອງເລີກງານຈັກໂມງ? ບາງເທື່ອກະ 5 ບາງເທື່ອຖ້າບໍ່ມີໂອກະ 5 ຖ້າມີໂອກະ 8. ໂດຍ ຄືນ້ອງໄດ້ເງິນເດືອນມາແບບນີ້ກະມີແບ່ງອອກໄປຢູ່ບໍ່? ມີ. ແບ່ງໃຫ້ໃຜ? ໃຫ້ແມ່. ໂອ້ ໃຫ້ແມ່ເທົ່າໃດນ້ອງລະ? ຖ້າໄດ້ 2 ລ້ານ 7 ໃຫ້ແມ່ 2 ລ້ານ ເກັບ 7 ແສນ. ໂອ້ ເອົາແຕ່ປາຍມັນ. ໂດຍ. ໂດຍ ໃຫ້ແມ່ 2 ລ້ານ ຄືໃຫ້ເພິ່ນເກັບໄວ້ໃຫ້ບໍ່ ຫຼືວ່າໃຫ້ເພິ່ນໃຊ້? ໃຫ້ເພິ່ນໃຊ້. ອໍ ໂດຍ ໂດຍ. ຄືວ່ານ້ອງນີ້ມີເປົ້າໝາຍວ່າຢາກໄດ້ໂທລະສັບນີ້ ມັນຊິໄດ້ຢູ່ບໍ່ຊະນ້ອງຫຼ້າ ຄືໃຫ້ແມ່ຫຼາຍແທ້? ກໍຊິໄດ້ຢູ່. ບາງເທື່ອກໍແມ່ລາວກໍກິນລ້ານໜຶ່ງ ລາວກໍເກັບໄວ້ໃຫ້ລ້ານໜຶ່ງເດ້. ໂອ້ ແມ່ເພິ່ນກໍຍັງເກັບໄວ້ໃຫ້ຢູ່. ໂດຍ. ໂອ້ ໂດຍ ບໍ່ຄິດຢາກໄປຫາເງິນຢູ່ຝັ່ງໄທນະບໍ່ນ້ອງຫຼ້າ? ກໍຄິດຢູ່. ຢາກໄປຢູ່ບໍ່? ໂດຍ. ຕອນໃດຊະນ້ອງຈັ່ງຊິພ້ອມໄປນີ້? ຕອນມີເງິນເຮັດບັດ. ໂດຍ ຕ້ອງມີບັດມີຫຍັງກ່ອນເນາະ. ໂດຍ. ເຮັດບັດຢູ່ແຖວບ້ານນ້ອງນີ້ແພງບໍ່? ກໍບໍ່ຮູ້ແຫຼະ ບໍ່ເຄີຍເຮັດ. ບໍ່ຮູ້ລາຄາເນາະ. ໂດຍ. ຄືຕັ້ງແຕ່ນ້ອງເປີດໃຈມານີ້ ກໍມີຢູ່ບໍ່ຜູ້ບ່າວມາຫາຮອດເຮືອນ? ບໍ່ມີ. ບໍ່ມີບໍ່? ໂດຍ. ເພິ່ນບໍ່ຢາກມາ ຫຼືວ່ານ້ອງບໍ່ໃຫ້ມາ? ບໍ່ມີ ຈັ່ງບໍ່ມີແບບເພິ່ນອັນນັ້ນນະວະ ຢາກໃຫ້ມາຢູ່ ຖ້າມີ. ຢາກໃຫ້ມາຢູ່ ແຕ່ບໍ່ມີຜູ້ມາ. ແມ່ນ. ອ້າວ ບາດນີ້ເນາະ ຖ້າວ່າເພິ່ນຢາກມາຊ່ວງນີ້ໄດ້ ສາມາດໄດ້ບໍ່ນີ້? ຊ່ວງນີ້ວຽກຫຼາຍ ປະມານແບບສົງການນີ້ແຫຼະ ໄດ້. ສົງການມາໄດ້ບໍ່? ໂດຍ. ຖ້າມາຊິພາເພິ່ນໄປທ່ຽວໃສນີ້? ບໍ່ຮູ້ແລ້ວຕອນນີ້ ພາໄປເລາະທຳມະດາ. ພາໄປເລາະຫຼິ້ນນ້ຳທຳມະດາ. ໂດຍ. ໂດຍ ຄືແບບທີ່ຜ່ານມານີ້ເນາະ ກໍມີຄົນທີ່ວ່າຂໍລາຍນ້ອງເນາະ ສ່ວນໃຫຍ່ເພິ່ນວ່າທັກເຂົ້າມາຫາແລ້ວນ້ອງບໍ່ຕອບ ເພິ່ນວ່າ. ບໍ່ ອາດຈະປ່ຽນລາຍໃໝ່ແລ້ວເດ້. ເອີ ປ່ຽນລາຍໃໝ່ບໍ? ໂດຍ. ອັນນີ້ອາດຈະມີສ່ວນເນາະ. ໂດຍ. ເພິ່ນອາດຈະທັກລາຍເກົ່າ ຄືນ້ອງປ່ຽນລາຍໃໝ່ເນາະ. ຕ້ອງຄຸຍກັນດົນບໍ່ນ້ອງຫຼ້າ? 2-3 ເດືອນ. 2-3 ເດືອນ. ໂດຍ. ຈັ່ງຊິເປັນແຟນ. ໂດຍ. ໂອ້ ທິດໜຶ່ງບໍ່ໄດ້ບໍ່? ໄດ້. ໄດ້ບໍ່? ໂດຍ. ເອີ ແບບຜູ້ບ່າວລຸ້ນດຽວກັນນີ້ບໍ່ມັກບໍ່ນ້ອງຫຼ້າ? ກໍມັກຢູ່. ມັກຢູ່ບໍ່? ຄືນ້ອງກໍເປັນຜູ້ຈົບຜູ້ງາມເນາະ ແບບວ່າ ນ້ອງໄປເຮັດວຽກເຮັດງານແບບນີ້ນະ ບໍ່ມີບໍ່ຜູ້ບ່າວຢູ່ໂຮງງານຈີບນີ້? ກໍອາດຈະມີ. ມີແມ່ນບໍ່? ໂດຍ. ບໍ່ມັກບໍ່ຊະ? ກໍເບິ່ງນີ້ແຫຼະ. ແຕ່ວ່າຍັງບໍ່ຖືກໃຈ. ໂດຍ. ໂດຍ ທຸກຄົນ ແລ້ວແບບວ່ານ້ອງບໍ່ມັກຜູ້ຊາຍແບບໃດນ້ອງຫຼ້າ? ໃຊ້ອາລົມ ໃຫ້ກຽດຜູ້ຍິງ ແຕ່ວ່າບໍ່ໃຫ້ກຽດຜູ້ຍິງນະ ບໍ່ມັກ. ຕ້ອງໃຫ້ກຽດເຮົານຳ. ໃຫ້ກຽດເຮົາເນາະ. ໂດຍ. ແລ້ວກໍແບບອາລົມບໍ່ວູ່ວາມ. ໂດຍ. ກິນເຫຼົ້າກິນເບຍສູບຢາໄດ້ບໍ່ຊະ? ກໍໄດ້. ສ່ວນໂຕນ້ອງເອງນີ້ຄືເປັນໄວລຸ້ນເນາະນ້ອງຫຼ້າເນາະ ມັກຢູ່ບໍ່ໄປຫຼິ້ນໄປທ່ຽວໄປຕີແບບນີ້ນະ? ດົນໆໄປເທື່ອຕີກະ. ດົນໆໄປເທື່ອເນາະ. ໂດຍ. ບໍ່ຄ່ອຍໄດ້ໄປເພິ່ນວ່າ. ແບບວ່າສະຖານທີ່ຢູ່ແບບຢູ່ລາວແບບນີ້ນະ ນ້ອງຢາກໄປທ່ຽວໃສຫຼາຍກວ່າໝູ່? ຢາກໄປຫຼິ້ນນ້ຳຢູ່ແກ້ງກະເບົາ. ໂອ້ ຢາກໄປຫຼິ້ນນ້ຳຢູ່ແຖວແກ້ງກະເບົາ. ໂດຍ. ເຄີຍໄປບໍ່? ບໍ່. ບໍ່ເຄີຍຈັກເທື່ອ. ໂອ້ ຖ້າມີໂອກາດນີ້ຢາກໄປຫັ້ນເນາະ. ໂດຍ. ຖ້າຜູ້ບ່າວພາໄປນີ້ໄດ້ບໍ່? ໄດ້. ເອີ ໄດ້ແທ້ໄດ໋. ໂດຍ. ຜູ້ບ່າວມາຊິພາໄປ ບໍ່ແລ່ນດີເພິ່ນບໍ່ໄດ້. ໂດຍ. ກໍຄືຢາກໄປ ສາເຫດທີ່ວ່າຢາກໄປຫັ້ນນີ້ ມັນເປັນແນວໃດນ້ອງຫຼ້າ? ສະຖານທີ່ນີ້ມັນງາມບໍ່? ງາມ ກໍແບບວ່າເຫັນຄົນໄປຫຼາຍແດ່. ເຫັນເຂົາເຈົ້າໄປຫຼາຍເລີຍຢາກໄປ. ໂດຍ. ໂອ້ ໂດຍ. ນອກຈາກຫັ້ນແລ້ວມີບ່ອນໃດອີກບໍ່? ບໍ່ຮູ້ທາງໄປຕອນນີ້. ບໍ່ຮູ້ທາງໄປຊ້ຳ ບໍ່ຮູ້ຊິໄປໃສ. ໂດຍ. ຄືທາງນ້ອງນີ້ບໍ່ຄ່ອຍໄດ້ໄປເນາະ. ໂດຍ. ກໍເລີຍບໍ່ຮູ້ວ່າຊິໄປໃສດີທຸກຄົນ. ຈຸດດຽວກໍຄືແຖວແກ້ງກະເບົາເນາະ. ໂດຍ. ແບບພາຍໃນເຮືອນຊານນ້ອງ ແບບທຸກມື້ນີ້ພໍ່ແມ່ເພິ່ນໄດ້ເຮັດວຽກເຮັດງານຫຍັງນ້ອງລະ? ພໍ່ເຮັດວຽກກໍ່ສ້າງ. ອໍ ທາງແມ່ເດ? ແມ່ບໍ່ໄດ້ເຮັດ. ໂດຍ ພໍ່ແມ່ເພິ່ນກໍບໍ່ຢາກໄດ້ລູກເຂີຍແດ່ບໍ່? ເພິ່ນກໍຢາກໄດ້ຢູ່. ຢາກໄດ້ຢູ່ບໍ່? ລູກສາວຫຼ້າແມ່ນບໍ່ນ້ອງນີ້? ໂດຍ. ແມ່ຫວງຈັກບໍ່? ຫວງຢູ່ບໍ່? ຫວງ. ໂດຍ ຄືວ່າໄດ້ເນາະ ນ້ອງກໍເປັນຜູ້ຈົບຜູ້ງາມເນາະ. ໂດຍ. ຄ່າດອງແພງບໍ່ນ້ອງຫຼ້າ ລູກສາວຫຼ້ານີ້? ອາດຈະແພງຢູ່. ຄິດວ່າເທົ່າໃດ? ບໍ່ຮູ້ແຫຼະ ຖາມແມ່ເລີຍ. ຮູ້ແຕ່ວ່າໜ້າຈະແພງຢູ່. ທຸກຄົນ ມັກຮັກກະທັກມາຄຸຍນຳນ້ອງ ແລ້ວກະຢ່າລືມຖາມທາງແມ່ນ້ອງນຳເນາະ ຖ້າວ່າມັກຮັກຢາກໄດ້ນ້ອງນີ້ໄປເປັນລູກເປັນເມຍເນາະ. ໂດຍ ຊິໄປທາງໃດຕໍ່ຢູ່ບໍ່ມື້ນີ້ຫະ? ນອນ. ຫຼັງຈາກໂອ້ລົມກັບເອື້ອຍແລ້ວກໍຊິນອນ. ໂດຍ. ໂອ້ ຢ້ານວ່າໄປຫຼິ້ນໄປທ່ຽວວັນຢຸດແບບນີ້. ມື້ອື່ນກໍໄປວຽກຄືເກົ່າບໍ່ ມື້ອື່ນນະ? ໂດຍ. ມື້ອື່ນໄປວຽກຄືເກົ່າ. ນ້ອງຫຼ້າໄວ້ເຕີມບັດເດີ. ຂອບໃຈເດີ. ໂດຍ ໄວ້ເຕີມເນັດ ໄວ້ຄຸຍກັບຜູ້ບ່າວ. ໂດຍ ກໍຖືວ່າມື້ນີ້ກະມາລົມກັນເນາະ ດົນເຕີບບໍ່ໄດ້ໂອ້ລົມກັນເນາະນ້ອງຫຼ້າ. ໂດຍ. ປັດຈຸບັນນີ້ຄວາມສູງນ້ອງເທົ່າໃດແລ້ວນີ້? ບໍ່ຮູ້ ລາວບໍ່ໄດ້ແທກ. ນ້ຳໜັກເດ? ນ້ຳໜັກ 41. ນ້ຳໜັກ 41. ໂດຍ. ປ້າ ແບບນີ້ຜູ້ບ່າວຄືຊິອຸ້ມງ່າຍຢູ່ດອກແນວນີ້ ຄືວ່າໂຕນ້ອຍແທ້. ຄືນ້ອງນີ້ຮູ້ສຶກວ່າມີອໍຣາຂຶ້ນກວ່າເກົ່າແຫຼະ ກວ່າແຕ່ກີ້ເນາະ. ອາດຈະແບບວ່າເລີ່ມເປັນສາວ ເຕັມສາວເນາະ. ໂດຍ. ຄືລາຍນ້ອງນີ້ຕັ້ງໃໝ່ເນາະ. ໂດຍ. ໂອເຄ ດຽວເອື້ອຍກໍຊິເອົາລາຍມາແຈກໃຫ້ທັງໜຸ່ມໆ ຄົນທີ່ວ່າມັກຮັກສົນໃຈ ຢາກໂອ້ຢາກລົມນຳນ້ອງເນາະ. ໂດຍ. ໂດຍ ຈັ່ງໃດກໍໃຫ້ສົມຮັກສົມຫວັງເດີນ້ອງຫຼ້າເດີ ໃຫ້ມີຄົນມາປອບໃຈ. ໂດຍ ໂດຍ ໄວ້ພົບພໍ້ກັນໃນຄລິບໜ້າເນາະ. ໂດຍ ໂດຍ ສະບາຍດີນ້ອງຫຼ້າ.